ສະລະນັງຄັດສາມິ. ທຸຕິຍຳປິພຸດທັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິທຳມັງສະລະນັງຄັດສາມິ. ທຸຕິຍຳປິສັງຂັງສະລະນັງຄັດສາມິ. ທຸຕິຍຳປິສັງຂັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິພຸດທັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິທຳມັງສະລະນັງຄັດສາມິ. ຕະຕິຍຳປິສັງຂັງສະລະນັງຄັດສາມິ. ຕະຕິຍຳປິສັງຂັງສະລະນັງຄັດສາມິ. ຕິສະລະນາຄະມະນັງນິທິຕັງ. ສາທຸ ໂອກາສະມະຍັງພັນເຕ. ປານາຕິປາຕາເວລະມະນີສິກຂາປະທັງສະມາທິຍາມິ. ປານາຕິປາຕາເວລະມະນີສິກຂາປະ ຂໍຖືໂອກາດຖວາຍຄວາມເຄົາລົບເດີຂ້ານ້ອຍ ພະເຖລານຸເຖລະ ພໍ່ແມ່ຄູບາອາຈານທຸກອາດທຸກອົງດ້ວຍຄວາມເຄົາລົບ ແລ້ວກໍຂໍຖືໂອກາດທັກທາຍສະບາຍດີໂຍມພໍ່ໂຍມແມ່ທຸກທ່ານທຸກຄົນ. ຖືວ່າມື້ນີ້ເປັນມື້ຕັ້ງບຸນພະເວດເທດມະຫາຊາດປະຈຳປີ ແລ້ວກໍຖືວ່າຂັ້ນຕອນທີ່ເຮົາກຳລັງເຮັດກຳລັງທຳຢູ່ນີ້ແມ່ນພິທີເຊີນພະເວດເຂົ້າເມືອງ ເພື່ອໃຫ້ຖືກຕ້ອງຕາມຮີດຄອງປະເພນີ. ສະນັ້ນຖືວ່າມື້ນີ້ທາງອາດຕະມາພາບເອງ ເພື່ອໃຫ້ໂຍມພວກເຮົາໄດ້ເຂົ້າໃຈງ່າຍໆ ດຽວເຊີນພະເວດເຂົ້າເມືອງ ກໍຈະໄດ້ສົມມຸດເນາະ ໃຫ້ພະອາຈານນັນທະກອນເປັນພະຍາເວດສັນດອນ, ສຳລັບອາດຕະມາພາບເອງຈະຮັບໜ້າທີ່ເປັນພະຍາບໍລົມມະສີສົນໄຊ ໃນການເຊີນພະເວດເຂົ້າເມືອງ. ສະນັ້ນໂອກາດຕໍ່ໄປກະໄດ້ເວລາສົມມາສົມຄວນ ກະໃຫ້ໂຍມພວກເຮົາພາກັນຕັ້ງໃຈເນາະ. ຂໍນະມັດສະການພໍ່ແມ່ຄູບາອາຈານ, ຂໍຈະເລີນພອນມາຍັງຕົວຍາດໂຍມທ່ານທຸກຄົນ. ອາດຕະມາພາບອາຈານນັນທະນາກອນໄດ້ຮັບແລ້ວເຊິ່ງໜ້າທີ່ຜູ້ເປັນພະເວດສັນດອນ ຜູ້ທີ່ເຈືອງຈອນຈາກນະຄອນສີພີໄປໄກ ມາຮອດຕອນນີ້ຈະໄດ້ດຳເນີນໃນການທຳພິທີເຊີນພະເວດສືບຕໍ່ໄປ ໂດຍມີໃຈຄວາມວ່າ ມື້ນີ້ຄືມາແປກປະຫຼາດລ້ຳ ບໍ່ເຄີຍພົບພານເຫັນແທ້ນໍ ຍິນແຕ່ແຊວແຊວສຽງສະໜັ່ນເທືອນດົງກວ້າງ ຍິນສຽງແຊວແຊວຮ້ອງໄພພະນາກ້ອງສະໜັ່ນ ຄິດວ່າແຂກຕ່າງໄກ ຄິດວ່າໄທຕ່າງບ້ານ ບັດມາເຫັນແລ້ວແມ່ນເຄືອເຄົ້າຕິ່ງຕະກຸນນີ້ເດ້. ແມ່ນໄປຈັ່ງໃດມາຈັ່ງໃດນໍ ພໍ່ແມ່ເອີຍ ຄືມາມາກລົ້ນປົນກັນອັນນັ້ນນີ້ ມີທັງຊ້າງແລະມ້າ ປະຊາເສືອກໍມາກຫຼາຍ ຫຼືຫາກວ່າມີສັດຕູເຂົ້າຊິງບ້ານຍາດນະຄອນຊັ້ນບໍ ພວກເຈົ້າຈຶ່ງພາກັນຫຼັ່ງໄຫຼເຂົ້າມາສູ່ດົງສູ່ປ່າ ພ້ອມດ້ວຍເສນາອາມາດຫຼາຍປານນີ້ ອົດພໍໄຂປາກເວົ້າຈາຕ້ານຕໍ່ຟັງເບິ່ງກ່ອນນາ ພໍ່ແມ່ເອີຍ ໄປຈັ່ງໃດມາຈັ່ງໃດນໍ. ປະມານ 4-5 ວັນຜ່ານມາ ໂຍມແມ່ເອີຍ ຜູ້ຂ້າເນົາຢູ່ກຸງສີພີ ໄປເຊໄຊ ເຫັນໄພ່ພະລາຊະດອນມາບອກວ່າ ພໍ່ໃຫຍ່ພາມຈູງກັນຫາສາລີມາຫາວ່າຊັ້ນ ບໍ່ຮູ້ວ່າແມ່ນລູກແມ່ນຫຼານຜູ້ໃດ. ບັດສຸດທ້າຍເຫັນແລ້ວກໍແມ່ນລູກແມ່ນຫຼານຕົວເອງກັນຫາສາລີ ພໍ່ໃຫຍ່ພາມຈູງລົງນຳພໍ່ໃຫຍ່ພາມ ກໍໄດ້ມາຖາມທຸກສຸກນຳລູກນຳຫຼານ. ທ້າວສາລີກໍເວົ້າສູ່ຟັງວ່າ ພໍ່ກັບແມ່ຢູ່ດົງຢູ່ປ່າວ່າຊັ້ນ ນັບຕັ້ງແຕ່ອອກຈາກບ້ານຈາກເມືອງໄປ 6-7 ເດືອນ ໄປຢູ່ເຂົາຄີລີວົງກົດ ພໍ່ກໍບວດເປັນພະລືສີ ແມ່ກໍບວດເປັນ ເຫັນລູກເຫັນເຕົ້າຢູ່ດົງຢູ່ປ່າກໍດີໃຈ ແມ່ໃຫຍ່ເອີຍ. 6-7 ເດືອນບໍ່ໄດ້ເຫັນໜ້າກັນຈາກກັນ ດ້ວຍຄວາມຈຳເປັນຈຳໄປ ຄືວ່າຈັ່ງຊີ້ລະລູກຄຳເອີຍ. ເປັນຈັ່ງໃດນໍພໍ່ແມ່ເອີຍ ຄືວ່າເວົ້າຍາວເວົ້າເຍິ້ແທ້. ເວົ້າແຈ້ງໆ ຄືກາງເວັນໃຫ້ມັນເຂົ້າໃຈຊັດໆ ຂໍ້ຄວາມເນື້ອໆ ເນັ້ນໆ ຢ່າສູ່ລຳບະບົດໄປໄກຫຼາຍ. ເວົ້າຍາວໆ ເພາະວ່າຢາກໃຫ້ມັນບໍ່ຮ້ອນປານໃດລູກເອີຍ. ມັນເວົ້າຈໍເວົ້າຈັນແລ້ວ ບັດແຫ່ພະເວດເຂົ້າເມືອງກໍໄມ່ອອກກໍຊິຮ້ອນ ກໍເລີຍເວົ້າຍາວໆ ເພື່ອວ່າດຶງຕາເວັນໃຫ້ມັນລົງຕ່ຳໄປນຳຊັ້ນເດ້. ດຽວນີ້ພໍ່ນີ້ ຄວາມກົກກໍວ່າຢາກມາຂໍຝ້າຍ ຄຳເອີຍ, ຄວາມປາຍກໍວ່າຢາກມາຂໍເຜິ້ງ. ອັນຄວາມອີ່ຫຼີອີ່ຫຼໍທີ່ພໍ່ກັບແມ່ມາມື້ນີ້ນີ້ກໍມີຫຼາຍສິ່ງຫຼາຍຢ່າງ ຢາກມາເວົ້າສູ່ລູກສູ່ເຕົ້າຟັງ. ເອົາ ໃຫ້ພໍ່ເວົ້າຊະກ່ອນເນາະ. ເອົາວ່າມາເບິ່ງ ມີຄວາມໃນຈິດໃນໃຈ ມີຈຸດປະສົງອັນໃດກໍວ່າມາແຈ້ງໆ ຄືກາງເວັນເບິ່ງກ່ອນນາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສົມມຸດຕົວຂອງຂ້າ ສີສົນໄຊ ເຈົ້າເປັນຊື່ ຊົງສະເຫວີຍລາດສ້າງນັ້ນ ເມືອງບ້ານຍານນະຄອນ ດຽວນີ້ຕົກເຂດຮ້ອນ ລະດູປ່ຽນຄິມຫັນ ຈັນໂທແສງເຮືອງຮອງ ສ່ອງວະໂລທີກາ ເມສາຍົນຕົ້ນເດືອນຫ້າ ຊົນລະທາຟ້າຝົນໄໝ ສັບພະດວງດອກໄມ້ກະບານບ້າງນັ້ນຈໍຈີ ບາງພອງມີໝາກລົ້ນ ຄັນຜົນໝາກດົກໜາ ຝູງຂາເນົ່າສີພີ ຄັນນັ່ງປອງເປັນເຈົ້າ ທັງພົນໄພພ້ອມທີ່ມານ້ອມລາທະນາ ຄາວນີ້ໝົດບາບແລ້ວ ບຸນສົ່ງມາຫາ ຂັນສົມມາຍໍຍົກໃສ່ກະສຽນໄດ້ວົນວາຍ ລູກເຮົາເສຍໃຫ້ກຳເວນ ຕັ້ງແຕ່ເກົ່າບໍ່ໃຫ້ມີແກ່ເຈົ້ານັ້ນທັງຂ້າ.